ບຸນບັ້ງໄຟ 2026 ງານໃຫຍ່ທີ່ສຸດ 3 ປີມີຄັ້ງ, ບ້ານພະພີນ ເມືອງຈຳປາສັກ ແຂວງຈຳປາສັກ. ແອດມິນຊ່ອງໂສຈຳປາສັກ ໄດ້ເປັນກຽດເຜີຍແຜ່ວັດທະນະທຳຂອງຊາດລາວ, ຄົນລາວທັງປວງ. ບຸນບັ້ງໄຟ 2026 ງານໃຫຍ່ທີ່ສຸດ 3 ປີມີຄັ້ງ ຢູ່ເຂດວັດພູຈຳປາສັກ. ໄຟ, ຝົນ. ງານບຸນບັ້ງໄຟບ້ານພະພີນ ທີ່ຈັດຂຶ້ນໃນວັນທີ 20 ເຖິງ 21 ພຶດສະພາ 2026 ທີ່ຜ່ານມາ ເປັນງານທີ່ເຕັມໄປດ້ວຍສີສັນ ແລະ ຄວາມຄິດສ້າງສັນ, ເພາະບຸນນີ້ບໍ່ແມ່ນແຄ່ການຈູດບັ້ງໄຟຂໍຝົນ, ແຕ່ເປັນການສະແດງຄວາມເຊື່ອທີ່ເປັນເອກະລັກ ເພື່ອໃຫ້ເທວະດາຫົວມ່ວນ ແລະ ປະທານນ້ຳຝົນລົງມາໃຫ້ພວກເຮົາຢ່າງອຸດົມສົມບູນ. ໃຜໄດ້ໄປຮ່ວມງານຄົງຈະເຫັນແລ້ວວ່າ ເຫັນຫຍັງແປກໆ ຢ່າຕົກໃຈເດີ້. ໃຜທີ່ພາດງານຢູ່ພະພີນໄປ ຢ່າຟ້າວເສຍໃຈ, ຍັງມີອີກງານໜຶ່ງໃຫ້ໄປສຳຜັດຄວາມມ່ວນຊື່ນແບບນີ້ໄດ້ທີ່ບ້ານໜອງສະຫວັດພູ ແລະ ບ້ານດອນຕະຫຼາດ. ວັນທີ 28 ເຖິງ 29 ພຶດສະພາ 2026 ແລະ 3 ເຖິງ 4 ພຶດສະພາ ທີ່ບ້ານດອນຕະຫຼາດ. ຖ້າໃຜມີແຜນມາທ່ຽວຈຳປາສັກໃນຊ່ວງນີ້, ຢ່າພາດໂອກາດສຳຄັນ, ຮັບຮອງວ່າໄດ້ປະສົບການແປກໃໝ່ບໍ່ຊ້ຳໃຜແນ່ນອນ. ຄຳເຕືອນກ່ອນໄປ, ກຽມຕົວໃຫ້ດີ, ລະວັງຈະຖືກຄົນທ້ອງຖິ່ນເອົາຂີ້ຕົມມາທາໂຕ, ຖືວ່າເປັນສີສັນຂອງງານ, ຢ່າຕົກໃຈເດີ້, ພວກເຮົາກະຖືກຄືກັນ. ແລ້ວພົບກັນທີ່ບ້ານໜອງສະຫວັດພູ ແລະ ບ້ານດອນຕະຫຼາດເດີ້.